ນີ້ ຍັງບໍ່ໄດ້ສະບາຍດີ. ເຂົາ ໃຜຊິໄປເກົາຫຼີ? ຄືໄໝ? ໃຜຊິໄປເກົາຫຼີ? ໄປເກົາຫຼີ ຊື້ອັນນີ້ ທຳງານເກົາຫຼີ. ສະບາຍດີພີ່ນ້ອງ ທັກທາຍສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນ. ມື້ນີ້ພາກັນເດີນທາງມາຕະຫຼາດປາກຊ່ອງ ເມືອງສອງຄອນພີ່ນ້ອງ ມາຊື້ເຄື່ອງ ຄືບໍ່ ບັງໜ້າແຫຼະ. ມາຊື້ຂອງຕຽມງານເປັນວັນໃໝ່ພີ່ນ້ອງ. ນີ້ນ້ອງງາມ ມັນຈະເປັນໝວກ ເຂົາເຈົ້າຊື້ໝວກໃຫ້ເຮົາເດີ. ທີ່ໄດ້ກິບນະ ຄືເຂົາເຈົ້າຂາຍເປັນໂສກທຶກໆໜຶ່ງ. ດຽວ ຢາກໄດ້ພວງກຸນແຈ. ເອີ ເອົາເທົ່ານັ້ນແຫຼະໃຫ້ມະນາວ. ນີ້ ມັນລົມຫົວກັນຢູ່ເນາະ ນ້ອຍເດ້ນີ້. ໃສ່ລະມີດ ມາເລືອກເບິ່ງມີດມາ. ເອົາອັນ ເອົາມາເບິ່ງແລ້ວ ໄປຢູ່ກ້ອງດຽວກັນເພິ່ນແມ່ນບໍ່? ຢູ່ກ້ອງດຽວກັນເພິ່ນແມ່ນບໍ່? ເອີ ຍັງມີດ ລະພານເອົາມາມີດດຳ ດຳແດງ. ອັນ ຫຼອດໄຟນະ ຊື້ພໍແລ້ວບໍ່? ພໍແລ້ວ ພໍໄດ້ໃຊ້ສ່ຳນັ້ນແຫຼະ ພໍແລ້ວ. ຂາຍເປັນອັນດວງ ດວງແນວໃດ? ເປັນອັນ ເອົາເປັນມັດໂລດ 10,000 ມັດໜຶ່ງນັ້ນ ເທົ່າໃດກໍມັດໜຶ່ງເນາະ. ມັນມີຈັກດວງ? 10 ບໍ່? 10 ເນາະ. ແມ່ນໆ ເປັນມັດໂລດຕິ. ຈັກເຂົາຊື້ລະເທົ່າໃດ? 75. ເບິດມັດໂລດ ຍັງຖືກກວ່າອັນເຂົາເຈົ້າເອົາລົງຂາຍ 95 ອັນນີ້ 75 ບໍ່? ບໍ່ ບໍ່ຮອດ 75,000. ເອີ 75 ແລ້ວເຮົາຊື້ວ່າຫັ້ນ ເຮົາຊື້ຢູ່ມັດໜຶ່ງເນາະ ມັດໜຶ່ງມາໄວ້. ເຂົ້າບໍ່ເຂົ້າກໍຢ່າງເຂົ້າແຕ່ມື້ອັນ ໂອ້ ເຂົ້ານີ້ລອງແລ້ວ ຊອຍ ນັ້ນ ໂອ້ ແມ່ຄ້າເພິ່ນລອງ ເອີ ແມ່ຄ້າລອງກ່ອນແຫຼະ ລອງຮຽບຮ້ອຍ. ໂອ້ ເວລາຖືກ ຮຽບຮ້ອຍ ເຂົ້າຮຽບຮ້ອຍ ເວລາຖືກເຈົ້າຂອງເຂົ້າກໍຍັງ ເຮົາໄປອັນນັ້ນ ເອົາມັດໜຶ່ງເລີຍ. ແມ່ນ ຖ້າເປັນດວງກໍດວງລະ 10 ດວງລະ 10,000 ຂາຍເປັນມັດກໍ 12 10 ລະຫວາ. ນີ້ເຮີ້ຍ ເຈົ້າຢາກໄດ້ສາກ ແມ່ນບໍ່? ເອີ ເທົ່າໃດຫັ້ນ 10 ບໍ່? ກະຖັງນະ ກະຖັງ ບໍ່ ມັນຮອດ 10 10 ດວງ. ເອີ 10 ບໍ່? ຮະ? ກະຖັງ ກະຖັງ ກະຖັງມີຢູ່ທາງໃດ? ກະຖັງໃສ່ຫ້ອງນ້ຳຫັ້ນເດ້. ມັນມີເບີໜ້ອຍເບີໃຫຍ່ ຖາມເບິ່ງ ພາໄປເບິ່ງ ໄປເບິ່ງ. ເອີ ຢາກເອົາເສື້ອຫຍັງອີກ ເອົາຊື້ມື້ວານ ມາເລີຍ. ໂອ້ ເອົາຖັງ ກ່ອນຢູ່ບ່ອນນອນເທົ່າໃດບໍ່ ອັນນີ້ນະ? ຖັງຕົວນີ້ບໍ່? ເບິ່ງ ເຮົາເບິ່ງ ຈະເບິ່ງລາຄາ ອັນນີ້ບໍ່? 450 ບາດ. ເຈົ້າພວກຖັງນອກສ່ຳນີ້ເດ້ຊະ. ເອີ ທີ່ເດ ຖັງນອກຖັງໃນ ເຮົາລະມາກໍຖືເຮົາບໍ່ໄດ້ສັງເກດ. ແມ່ນຄວາມເອື້ອຍມາແລ້ວ ມາຄູ່ຕະຫຼອດ. ນີ້ຖັງນອກນະມຶງ ບາດເຫັນແລ້ວຂາຍຖັງນອກ. ເອີ ເດ ເບິ່ງດູ ເຮົາຊິຊື້ບໍ່ແລ້ວກໍໄປຖາມລາຄາໄວ້. ເອີຍ ຊື້ເທົ່າໃດ? ອັນນະ 50 ເບິ່ງດູສອງອັນນີ້. ຕົວນີ້ມັນເທົ່າໃດ? ຕົວລຸ່ມນີ້ໃຫຍ່ກວ່າບໍ່? ຕົວ 80 ຄືກັນ. ໂອ້ຍ ມັນຍັງຈະ ລາຄາດຽວບໍ່? ຖ້າຄົນລະສີເນາະ. ແມ່ນ. ບໍ່ ຕົວນີ້ນະຈະໜ້ອຍກວ່າ ຕົວນີ້ ເຮົາກໍວ່າຄືເຈົ້າ. ຕົວນີ້ໃຫຍ່ກວ່າ ນີ້ ນີ້ນະ ຂຽນ 80 ນີ້ນະ. ຂຽນ 80 ຄືກັນໃດ໋. ທີ່ຕົວນີ້ 50 ເຈ້. ບໍ່ ນີ້ເຮົາມາເບິ່ງຢູ່ພີ້ ຕົວນີ້ເຂົາເຈົ້າຂຽນຜິດ. ເອີ ເຂົາເຈົ້າຂຽນຜິດ. ຕົວນີ້ 50 ລິດ ຕົວນີ້ 80 ລິດ. ລາຄາມັນໄດ້ຊະ ອັນນີ້ມັນຍາກ ລາຄາ 1950. 1900. ມາຖາມເບິ່ງຊິເພື່ອນເຂົາເຈົ້າຊື້ເທົ່າໃດ 1900. ວ່າຖ້າຊື້ລະຢ່າງເຮົາກໍ ຍັງຖັງເນາະ. ເອົ້າ ຄືຈັ່ງຊື້ໃສ່ລະ? ໃສ່ເຂົ້າ ອັນນີ້ຊິໄປໃສ່ຫ້ອງນ້ຳ. ເທົ່າໃດ? ເອີ ຖັງໂຕ 150 ຖັງນ້ຳໜ້ອຍ ຕົວໃຫຍ່ ມັນຍາວເດ້ ຕົວໃຫຍ່ 110 ບາດ ມັນເລິກ ແຕ່ຕົວນ້ອຍນີ້ 120 ບາດ 120. ເຂົາຊື້ຢູ່ບ້ານຄື 100. ເອີ ຕົວນ້ອຍນີ້ 100 ເນາະ ສ່ຳນີ້ເນາະ ໃນບ້ານ 120 ມັນກໍສ່ຳບໍ່ວ່າ ຖືເມືອ. ໂອ້ຍ ຢາກໄດ້ເຂ່ງນີ້ເດ້. ໂອ້ ມາເທື່ອໜ້າກ່ອນ ຂ້ອຍຊິເອົາເຂ່ງ. ເທົ່າໃດເຂ່ງນະ? ໄປໃສ່ຫຍ້າ ສ່ຳໃດວະ? ສ່ຳໃດ? ສ່ຳ ເອີ ສ່ຳແບກໄດ້ນີ້ແຫຼະ. ມາ ມາເດີລູກ ພິຊາໂດນັດ. ໄປເລີຍ ຊື້ແລ້ວເລີຍພີ່ນ້ອງເອີຍ ກະຖັງ ຊື້ກະຖັງບໍ່? ເດ້ ນີ້ນະ ຂອງລາວນີ້ແຮງງາມ. ນີ້ເດ້ ຜ້າຫົ່ມນະ ປຶ້ ໄດ້ຜ້າຫົ່ມນະ. ອັນນີ້ຂອງຍີ່ຫໍ້ຫຍັງ ຊາຕິນ. ອັນນີ້ບໍ່ ເປັນຕາ 2300. 2300. ເຮົາເຫັນງາມໆ 2300 ໂລດ. ອ້າວ ຂອງອັນນັ້ນ ຂອງໄທ ຂອງຍີ່ຫໍ້ອັນນີ້ຮະ. ໂອ້ຍ ເສື້ອຜູ້ໃຫຍ່ເພິ່ນລູກ ບໍ່ໄດ້ ມັນ ໜ້າກີບງາມນະເອີນາງ. ນີ້ເດີ ນີ້ ນີ້. ໄປເລາະພີ່ນ້ອງ ເລາະ ເລາະຊົມ. ນີ້ເດ້ ແບບຂາຫຍຸ້ມເອີນາງ. ເພື່ອເທົ່າໃດຕິ? ເກີບ ບໍ່ ຊິໄປເອົາຢູ່ນາປາພູ. ປາ ປາຫຍັງອັນນີ້? ໂອ້ ປາແມງຂະໜູນ. ໄວ້ອັນນັ້ນນະ ນີ້ໄວ້ຫົວນະ. ຂານປອກ ເພື່ອເປັນກະສອບກໍບໍ່ພໍ. ເອົາຢ່າງໄປເທ. ບໍ່ພ້າວລູກ ບໍ່ພ້າວ. ເອົາເສື້ອ ເສື້ອຫຍັງ? ເສື້ອຜູ້ບ່າວ. ມັນຊິເຫັນເສື້ອເຫັນແພໄວແທ້. ເອົາແມ່ ເຂົາບໍ່ໄດ້ເຮັດປວກນີ້ນີ້. ປ້າ ເທົ່າໃດອັນນີ້ນະ? ເຫັດປວກພີ່ນ້ອງ ດອກໃຫຍ່ກໍໃຫຍ່ແທ້ ໆ. ມັນບານ ມັນກໍຍັງແຂງຢູ່ໄດ໋ແຫຼະ. ເຫັດປວກປີໄດ໋ນີ້ ດອກໃຫຍ່ນະ. ເຂົາເຈົ້າເອົາ 170,000 100,000. ຜູ້ທາງໜ້າເຫັດເຜາະ ຜູ້ເຫັດເຜາະ. ເຫັດເຜາະໜັງ ໂລ 200,000. ເອີ ໂຕນີ້ 200,000. ອ້າວ ຈະບໍ່ເປັນຕາແຊບແທ້ອັນນີ້. ເທົ່າໃດອັນນີ້ນະ? 200,000. 200,000. 200,000 ເປັນຕາໜ້າ. ອັນນີ້ໂຕລະ 30. ເຫັດລະມາອອກຢູ່ຕະຫຼາດພີ້. ແມ່ຂອງຢູ່ຂອງກິນ. ແມງຂະໜູນໄຕ່ຍົວໆ ຈຸຈິ ໂອ້ ຈິຫຼໍ່ຊະບັດໃຫຍ່ແທ້ນີ້. ຄືໂຕໃຫຍ່ແທ້. ຂອງຊຸມເຮົາບັດຫາກະເກີດ. ເຫັດ ເຫັດ. ເຫັດນີ້ຄືວ່າເຫັດລາຍໄກ່. ນີ້ກຸບກຸບ. ເຮົາຢາກເອົາ. ເຮົາຢາກໄດ້ເບເບ ຢາກໄດ້ເບເບ. ເປັນໝື່ນ. ນີ້ເດ້ ນະ ເອົາໂລດ. ປອກແລ້ວເນາະ. 80. ເຮົາກໍບໍ່ຢາກປອກອີກ. ນີ້ ລາວປອກໃຫ້ແລ້ວ. ສອງ ເຮົາຊິເອົາເມືອອັນ ມາໜຶ້ງ ມາໜຶ້ງ ຖົງດຽວກໍພໍຕິ. ຖົງດຽວກໍຫຼາຍເຕີບ. ແລ້ວກໍເອົາໝາກເຂືອໃສ່ນຳ. ໝາກເຂືອອັນນີ້ ເຂືອອັນນີ້ເນາະ ບໍ່? ເອີ ໝາກເຂືອອັນນີ້. ມື້ນີ້ເຫັດນີ້ ພີ່ນ້ອງ ເຫັດລະໂງກ ເຫັດເຜິ້ງ. ເອີ ນຳເຈົ້ານັ້ນແຫຼະງາມ. ແຕ່ຊິຫຍ້ຳກຸບໆຄັກ. ເອີນາງ ເອີ ລາວທັນລະຕິດບໍ່? ອັນເດ້ ຖົງກາງນີ້ ເລືອກເບິ່ງບໍ່? ເອີ ຫາເບິ່ງ ແຕ່ວ່າຈັກຊິຊື້ຫຍັງໄປໃຫ້ອີ່ແມ່ກິນ ແຕ່ທັນໄດ້ມີແນວຊື້ຊ້ຳ ພີ່ນ້ອງເອີຍ. ສະບາຍດີ. ສວຍໆ. ເຮີ້ຍ ເອີຍ ຮ້ານສ່ຽວເພິ່ນຄືເຊັກຊີແທ້ ຊູແມ່ຄ້ານະ ປ້າ. ເບິດແລ້ວບໍ່ ໝາກຖົ່ວດິນໂຕນະ? ເບິດແລ້ວຂອງເອງນະ. ເອົາຫຍັງ ເອົາຫຍັງຢູ່ບໍ່? ຂອງເອງເບິດແລ້ວ ມີແຕ່ອັນຂອງຄົນອື່ນກໍແມ່ນຢາກເບິດແລ້ວບໍ່ເນາະ ວ່າແນວຊື້ກະ ກໍຍັງວ່າຢາກເບິດເລີຍ. ປານິນໂລເທົ່າໃດ? 55 ກໍລົງຢູ່. ພໍບໍ່ປານິນເຈົ້ານະ? ຈັກໂຕ? ເອົາບໍ່? ເອົາໄປເພີ່ມບໍ່? ເຮັດໄດ້ຊະ. ລາບນະ ລາບ ເນັ້ນລາບເອົາເນາະ. ລາບເອົາໂຕໃຫຍ່ໆເນາະ. ບໍ່ ອັນ ບໍ່ ເພິ່ນມີແລ້ວປານະເຮີ້ຍ. ຈັ່ງຫວະ ເບິ່ງເອງຫາເລາະກ່ອນ. ຈະເອົາຫຼາຍເຊີ ເພາະວ່າເອງເອົາໝູເອົາເປັດ. ປາທູໂລແນວໃດ? ເອົາໄປສັ່ງຊ່ອຍນາງບາດນີ້ ຮະ? ເຮົາໃສ່ຫຍັງນະ ປາແດກເຮີ້ຍ? ຊື້ອະໄລອະ? ພາະວ່າພານາງມາຊື້ນັ້ນ ຂອງທີ່ຂຶ້ນເຮືອນ. ໝໍນະໄປໃສ? ຫວ່ານເຂົ້າ. ປາແດກນະຂາຍແນວໃດ? ຂວດລະ 15 ພັນ ຂວດລະ 20 ບາດ. ຮະ? ຊື້ແນວໄປກິນນັ້ນແຫຼະ. ເອົາ ອີ່ແມ່ກິນໄດ້ບໍ່ປານິນ? ປານິນ ຍາຍແກ້ວນະ. ປານິນ ປານິນຫົວຫານ. ເອົາຫຍັງຊະ? ຄວາມດັນເບົາຫວານຂຶ້ນຍາຍນະ ຊິເອົາຫຍັງ? ຕອນນີ້ເຮົາກໍຊື້ຂອງແລ້ວແຫຼະພີ່ນ້ອງ ໄດ້ຜັກກະຫຼ່ຳເມືອໜຶ່ງ ແລ້ວກໍຊິມີອີ່ຫຍັງ ໝາກສະເວີ ແລ້ວກໍໝາກຜັກເມືອໃສ່ແກງໄກ່ ແລ້ວກໍຊິມີໝາກເຂືອພີ່ນ້ອງ ໝາກເລັ່ນໄປເຮັດແຈ່ວ ເພາະເຮົາຊິເຮັດເມນູໜຶ້ງຜັກແຈ່ວໝາກເລັ່ນ. ອ້າຍບ່າວຍັງໄປເອົາລົດ ອັນນັ້ນ ແດດ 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 ຕຽມງານ. ຕອນແລງເຮົາກະເຮັດຢູ່ເຮັດກິນພີ່ນ້ອງເອີຍ ເຮັດກິນ ຕອນເຮັດອີ່ຫຍັງ ຄົວເປັດຄົວໄກ່ ຊອຍເນື້ອໝູໄວ້ຕອນແລງ. ກ້ອງໜ້າກໍຊິປະມານນີ້ ດຽວອ້າຍບ່າວຖອຍລົດມາໃສ່ເຄື່ອງ ແລ້ວກໍຊິພາກັນເມືອພີ່ນ້ອງ. ສຳລັບຄລິບນີ້ດາວກໍຂໍຈົບຄລິບໄວ້ພຽງສ່ຳນີ້ກ່ອນພີ່ນ້ອງຈ້າ. ຈັກໄດ້ອີ່ຫຍັງແດ່ບຸ? ໄດ້ກະຖັງນ້ຳ ມາໃສ່ນ້ຳຢູ່ຫ້ອງນ້ຳ ແລ້ວກໍມີອີ່ຫຍັງ ອັນທີ່ເນັ້ນໆກໍຄືມາຊື້ຜັກນີ້ແຫຼະພີ່ນ້ອງ. ຊິພາກັນເມືອ ຕອນແລງກໍຕຽມຂອງຢູ່ຂອງກິນ. ສຳລັບຄລິບນີ້ດາວຂໍຈົບຄລິບໄວ້ພຽງສ່ຳນີ້ກ່ອນເດີພີ່ນ້ອງ. ຝາກເປັນກຳລັງໃຈໃຫ້ດາວແດ່ເດີ. ມື້ອື່ນກໍຈະເປັນວັນງານຂຶ້ນບ້ານໃໝ່ແລ້ວ ມາຄ້ຳມາຄູນນຳກັນ ຮ່ວມສະແດງຄວາມຍິນດີນຳກັນເດີພີ່ນ້ອງຈ້າ. ເຈີກັນຄລິບໜ້າຈ້າ.